ຮາຍ ສະບາຍດີທຸກຄົນ ວັນນີ້ມາພົບກັບຊ່ອງສົ້ມໂອສຸກຊີແລ້ວ ເຢ້. ມື້ນີ້ເຮົາຈະມາຣີວິວຊາກຸຊິກ້ວຍດິບໄອບລູມເນາະ. ບໍ່ຮູ້ເປັນຫຍັງມື້ນີ້ເຮົາຢາກຣີວິວເນາະ. ໂອເຄ. ເລີຍເນາະ. ຖ້າໄປຮຽນໜັງສືມາ ຮຽນໜັງສືມາເຮົາລົງຄລິບແລ້ວເນາະ. ຕຳໜິນີ້ ປໍລິໂທ ຊື້ມາແລ້ວມັນໄດ້ຕຳໜິມາເລີຍ ເປັນຫຍັງເຮົາກໍເລີຍແວະໄປບອກເຈົ້າຂອງຮ້ານ ແລ້ວກໍເລີຍເອົາເງິນໃສ່ແທນເຂົາໜ້ອຍໜຶ່ງ. ພໍດີວ່າເຮົາໄດ້ມີສອງເລີຍ ຕຳໜິມັນຂຶ້ນ ແບບຕອນນີ້ມັນມີຢູ່ນີ້ເລີຍອະ ບໍ່ແມ່ນເຮົາເຮັດນະ. ກ້ວຍນີ້ເຮົາຊື້ຢູ່ວຽງເນາະ. ສ່ວນແພັກເກັດ ແພັກເກັດກໍຮູ້ສຶກໄດ້ຢັດເນາະຕອນເອົາມາ. ໂອເຄ ເບິ່ງຂອງໄອບລູມຕໍ່ມາກັນເລີຍ. ເຮົາຣີວິວຂອງໄອບລູມແຕ່ສາມອັນລະກັນ ສາມອັນລະກັນ. ໂອເຄ ຕົວທີສອງຈະເປັນອັນນີ້ເລີຍເນາະ. ດຽວແປັບໜຶ່ງເດີ. ໂອເຄ. ໂອ້ ສະໂລ ອັນນີ້ເຮົາໄດ້ຕົວບໍ່ຄ່ອຍສະໂລຫຼາຍ ແລ້ວມັນກໍເລີຍແບບຂຶ້ນໄວເນາະ. ເຮົາກໍມັກໄດ້ຕົວບໍ່ສະໂລຫຼາຍ ຖ້າມັນສະໂລຫຼາຍມັນກໍໄດ້ວິບໜ້ອຍດຽວເນາະ. ສ່ວນແພັກເກັດ ແພັກເກັດປິດບໍ່ໄດ້ເນາະ ຢ້ານແພັກເກັດ ຕອນໄດ້ມາກໍແບບໜ້ອຍໜຶ່ງ ແຕ່ວ່າຊາກຸຊິຕົວຕໍ່ມາເນາະ ຈະເປັນພີດໄອບລູມ ຕຳໜິກະໂຫດເນາະ ຄືແບບເອື້ອຍເຮົາເຮັດ ເອື້ອຍເຮົາເຮັດນີ້ແບບຊາກຸຊິແບບອັນໃດເຮົາໄປເຮືອນຍ່າເຮົານະ ພໍ ໂອ້ມາຍກອດ ເອື້ອຍເຮົາແບບ ຕົວນີ້ເລີຍ ແບບ ເຮົາມາເບິ່ງຕຳໜິທີ່ເອື້ອຍເຮົາເຮັດກັນເລີຍເນາະ. ນີ້ເລີຍ ຈຸກຂາດ ນີ້ ໂອ້ ເຮົາຈົນຢາກໄດ້ພີດໄອບລູມລຸ້ນຕົວໃໝ່ ສີອອນ. ລົງ ດຽວແປັບໜຶ່ງ ໂອເຄ. ເປີດໄຟສາຍເນາະ ເພາະວ່າໄຟມັນອ່ອນແລ້ວເນາະ. ຫອມ ແລ້ວກໍອັນນີ້ຈະເປັນໃສ່ແພັກເກັດ ແລ້ວຟອຍມັນຂາດເນາະ ແພັກເກັດເສຍ ກໍເລີຍໃສ່ຖົງຊິບລັອກໄວ້ນີ້ລະກັນ ເລີຍເນາະ. ສຳລັບມື້ນີ້ກໍຕ້ອງຂໍລາໄປກ່ອນ ຢ່າລືມກົດໄລ ແລະ ຊັບສະໄຄຣບ໌ໃຫ້ເຮົາແດ່ເດີ ແລ້ວກໍຢ່າລືມກົດຕິດຕາມໃຫ້ເຮົາແດ່ເດີ.